ມັນວ່າ ຢ່ານາສ່ຽວ ມັນວ່າ ສ່ຽວເອົາສ່ຽວບໍ່ພໍ່ໃຫຍ່? ເອີ ສ່ຽວເອົາສ່ຽວ ຕົວເອງວ່າ. ໂອ້ ສ່ຽວເອົາສ່ຽວ ເອົາກັນນາຕົວເອງແລ້ວວ່າ ພະໂລມັນນະ ເອົາກັນເລີຍ ຊະນະສ່ຽວເຮົານີ້. ບໍ່ພໍ່ໃຫຍ່? ຮະ? ຄືວ່າມີເປົ້າໝາຍຊິຂຶ້ນເມືອງນອງຊິບໍ່? ເອີ ວ່າຈະຂຶ້ນນັ້ນແຫຼະ. ໄປຫາຜູ້ສາວນຳແມ່ນບໍ່? ໄປວຽກນຳ ໄປຫາ ໄປນະ ໄປວຽກ ຫາກແຕ່ວ່າກົກ ຄືເພິ່ນເວົ້າ ກົກມັນໄປຫາໃຜ ໄປມັນຫາຜູ້ບ່າວຫັ້ນແຫຼະ. ອັນນີ້ກໍດີ ຄັນວ່າກົກກໍວ່າໄປອັນວຽກຫັ້ນແຫຼະ ບັດເຫັນຜູ້ສາວກໍຍົກ ຂອງແນວເຮົາບໍ່ມີເມຍເນາະ. ໂອ້ ມັນກໍແວ່ໃສ່ຜູ້ສາວແຫຼະ ຫາກແຕ່ພໍ່ບ້ານນັ້ນບໍ່ໃຫ້ອັນນັ້ນ ລາວວ່າ ເລື່ອງຜູ້ສາວນັ້ນຂ້ອຍມີຢູ່ແລ້ວ ລູກຍິງຫຼານສາວຂ້ອຍໃນບ້ານນີ້ອຶດພະສັງ ລາວວ່າ ຄັນໄດ້ໂຕນີ້ລະ ອອກໂອ້ຍ ຂ້ອຍບໍ່ໃຫ້ເຈົ້າແຕ່ງດອກ ລາວວ່າ ຂ້ອຍຊິແຕ່ງໃຫ້. ເວົ້າປານນັ້ນບໍ່ບາດ ເອົາເອີຍ ລາວວ່າ ເງິນມັນຫຼາຍຮ້ອຍລ້ານປານນັ້ນ ຂ້ອຍຊິແຕ່ງໃຫ້ນາ ລາວວ່າ ຫຼາຍບໍ່ໄດ້. ອັນເມຍໃນບ້ານຂ້ອຍນີ້ນະ ເອົາລູກເອົາຫຼານຂ້ອຍນີ້ ລາວວ່າ ເອົາແລ້ວ. ເວົ້າແນວນັ້ນບໍ່ບາດ ເອົາໂອ້ຍ ລາວມາໂລດ. ເງິນຕັ້ງເທົ່າໃດເນາະພໍ່ໃຫຍ່ເນາະ ແຕ່ງໃຫ້ເລີຍເນາະພໍ່ໃຫຍ່. ແຕ່ງ ລາວວ່າຊິແຕ່ງໃຫ້ເລີຍ ລາວວ່າ ລາວເວົ້ານະ ຍາກພະສັງ ລາວວ່າ ຂໍແຕ່ວ່າເຈົ້າວ່າ ຊີ້ໃສ່ວ່າເອົາຜູ້ນັ້ນວ່າຊັ້ນ ຂ້ອຍຊິໄປຊື້ໃຫ້ເຈົ້າໂລດ ລາວວ່າ. ຂ້ອຍບໍ່ໃຫ້ເຈົ້າເສຍເງິນພໍຮ້ອຍ ພໍ່ບ້ານນັ້ນໃດ. ເຊົ້ານີ້ກໍໂທມານີ້ ໂທມາຫາຂ້ອຍນະ. ເປົ້າໝາຍພໍ່ໃຫຍ່ຊິຂຶ້ນມື້ໃດພໍ່ໃຫຍ່? ຍັງບໍ່ຮູ້ນະ ຟັງເບິ່ງກ່ອນ. ແລະວັນຄານນັ້ນ ຄືວ່າແຕ່ກີ້ນັ້ນຊິໄປນັ້ນ ລາວບໍ່ໃຫ້ໄປ. ລາວຜັດມື້ໃໝ່ ລາວວ່າມື້ໃດຊິຂຶ້ນມາ ວິດວັນຄານແຫຼະບໍ່ ຫຼືວ່າໃຫ້ວິດວັນຄານຊະກ່ອນ ລາວວ່າ ຄານຊິມານີ້ນະ. ຈັ່ງຂຶ້ນມາ ລາວວ່າ ມັນຂຶ້ນມາວັນນັ້ນ ອັນນັ້ນນັ້ນ ຄານນັ້ນລາວບໍ່ໃຫ້ຂຶ້ນໄປ ລາວມີວຽກ. ພໍ່ບ້ານເພິ່ນກໍມີວຽກ ພໍ່ບ້ານເພິ່ນມີວຽກ ລາວບໍ່ໃຫ້ຍາກນະ. ອັນຜູ້ອັນຊິພາໄປນຳກັນນັ້ນກະຍັງບໍ່ໄດ້ມາຊ້ຳດອກ ລາວຍັງຢູ່ຊຽງຂວາງພຸ້ນ. ຜູ້ທີ່ໄປກັບຂ້ອຍນະ. ທ່ານໝໍເພິ່ນກໍຍັງອັນນັ້ນຢູ່ເນາະ. ເອີ ຍັງມີວຽກເພິ່ນຢູ່ ເພິ່ນຍັງມີວຽກ ອັນນັ້ນກໍດີ ຢູ່ຊຽງຂວາງນະ. ເພິ່ນລະຊິມາສູ່ຂ້ອຍນີ້ຂຶ້ນໄປນະ. ຜູ້ຢູ່ຊຽງຂວາງ ຂວາງນັ້ນແຫຼະ. ໃຫ້ໄດ້ເດີພໍ່ໃຫຍ່ ໃຫ້ໄດ້ ໃຫ້ໂຊກໃຫ້ໝານໄດ້ຂຶ້ນໄປບັດນີ້. ເອີ ອັນນັ້ນແຫຼະ ສາທຸແຫຼະ. ໄປຫວ່າງໃດນີ້ ໃຫ້ສົມຄວາມພອນ ຫຼາຍລ້ານ ອັນນັ້ນແຫຼະ ເມຍກໍບໍ່ໄດ້ ເງິນກໍເສຍ ເງິນເສຍເມຍບໍ່ໄດ້. ເອີ ເງິນເສຍເມຍບໍ່ໄດ້ ຫຼຸບເນາະພໍ່ໃຫຍ່. ເອີ ຄັນວ່າເອົາກໍເອົາໄດ້ ໄດ້ແຕ່ຫອມແກ້ມເນາະພໍ່ໃຫຍ່. ເອີ ຫາກແຕ່ເຮົານັ້ນເອົາເຂົາບໍ່ໄດ້. ໂອ້ ມັນອັນນັ້ນໂພດແລ້ວ ກໍເອົາບໍ່ໄດ້ແລ້ວເນາະ. ຄັນເວົ້າອັນ ຄືຈັ່ງວ່າເວົ້າ ບໍ່ແມ່ນວ່າອັນນັ້ນດອກ ກະມັນບໍ່ສົມລາຄາ ຄັນເວົ້າກໍດີ. ຄັນໂຕກໍເປັນແມ່ຮ້າງແມ່ໝ້າຍ ພັດເວົ້າພັດ ເວົ້ານັ້ນ ຫາກຄືເວົ້າແລ້ວຮີດເຂົາ. ເວົ້າເລື່ອງຮີດເນາະ ເວົ້າເລື່ອງຮີດ ຄືລາວເວົ້າຫັ້ນແຫຼະ ລາວວ່າ ຂ້ອຍນະແມ່ເຮືອນແມ່ຊານ ແຕ່ງເອົາແມ່ເຮືອນແມ່ຊານ ຄັນນ້ອຍເລັກເດັກແດງບັດຖືກກວ່າລາວຫັ້ນອີກ ເພິ່ນວ່າ ໂຍ. ຫາກບໍ່ຫານເວົ້າຊື່ ຂ້ອຍກໍດີ ຄັນຊິເວົ້າໃສ່ໜ້າໃສ່ຕາລາວພັດຄືວ່າໂພດຊະ. ເອົາ ຄັນວ່າຫານຜູ້ລາຄາຖືກນ້ອຍ ເດັກນ້ອຍເພິ່ນແຮງຖືກ ຜູ້ເຖົ້າເພິ່ນແພງ. ພໍຈັກວ່າຫາມາໃຫ້ແດ່ນະ ພຸ້ນແຫຼະ ຫາກບໍ່ຫານເວົ້າແລ້ວຢ່າ ເຮົາຢູ່ໃນໃຈເຮົາແລ້ວພໍແລ້ວ. ແມ່ນແລ້ວ ຄົນໃຫຍ່ແລ້ວ ບໍ່ແມ່ນຊິໄປເວົ້າວ່າອັນນັ້ນ ເຂົາຊິເສຍມົກເສຍໃຈ ເນາະ. ເອີ ເຮົາກໍບໍ່ແມ່ນເຮົາຊິໄປຫາວ່າເລືອກເອົາດອກ. ຫາກແຕ່ວ່າ ພັດວ່າຜູ້ເຖົ້າເພິ່ນແຮງລາຄາອັນຫຼາຍກວ່າຜູ້ນ້ອຍໂຍ. ຄັນເວົ້າໃສ່ເຊື່ອໂລງຈຳນຳກັບເຊື່ອອັນຂອງອັນນັ້ນຢູ່ໃນນີ້ ມັນກໍຊິເອົາອັນຂອງອັນແທ້ໂລດແຫຼະ ແມ່ນບໍ່ແລະ? ອັນໃດກໍດີ ຂອງຈຳນຳມັນແຮງແພງ. ໂອ້ ໃຜຊິເອົາ ຂອງມືສອງພັດຊິຂາດເລີຍ. ເອີ ເຊື່ອຂາດແລ້ວບັດແຮງ ເອີ ແຮງແພງ ແຮງແພງໂຍ ໃຜຊິເອົາອັນນີ້ ໃຜ ເຊື່ອງາມພັດລາຄາຖືກກວ່າອີກ. ເອີ ເຊື່ອງາມພັດລາຄາຖືກ ໂຍ ກໍຊິເອົາໂຕ ໂຍ ກໍຊິເອົາໂຕອັນງາມຫັ້ນແຫຼະ ແມ່ນບໍ່? ເອີ ລາຄາກໍຖືກອີກ. ພັດງາມກໍງາມ ໂຕຂີ້ຮ້າຍພັດລາຄາແພງໂຍ. ແຕ່ລະຄົນນີ້ກໍຄືຊິເວົ້າຄືກັນກັບຂ້ອຍ ບໍ່ມີດອກວ່າຊິເອົາໂຕອັນລາຄາແພງນັ້ນ ໂຕຂີ້ຮ້າຍນັ້ນ. ຟັງເອົາເດີພໍ່ແມ່ພີ່ນ້ອງ. ເອີ ທັງຫຼາຍນີ້ມັນກະ FC ຊິເອົາໂຕໃດບັດນີ້ເນາະພໍ່ໃຫຍ່ເນາະ. ເອີ ຖ້າເປັນ FC ເນາະ ຊິວ່າຈັ່ງໃດເນາະ. ເອີ ແຕ່ວ່າ FC ຊິວ່າແນວໃດ ແມ່ນບໍ່ ຂ້ອຍເວົ້ານີ້ຫຼືຜິດ? ອັນເສື້ອຂາດແລ້ວບັດລາຄາລ້ານໜຶ່ງແມ່ນບໍ່? ເສື້ອດີບັດລາຄາ ສອງສາມແສນ ສອງສາມແສນນີ້. ໂຍ ຂ້ອຍກໍຊິເອົາໂຕດີແລ້ວຂ້ອຍ. ໂອ້ ໂຕຂາດຂ້ອຍບໍ່ເອົາເດ້. ຫັ້ນນາ ເພິ່ນເວົ້າວ່າຈັ່ງຊີ້ ເພິ່ນວ່າ ເພິ່ນນັ້ນເປັນແມ່ເຮືອນແມ່ຊານ ຄັນເອົາ ເພິ່ນເອົາແມ່ເຮືອນໄປແລ້ວ ລາຄາສູງໄດ໋ ເພິ່ນວ່າ. ໂອ້ ສູງລະຢ່າແລ້ວ ຄັນຊິເວົ້າຂອງເກົ່າກໍຄືເງິນພັກເງິນຫ້າງໄຄແລ້ວບໍ່ ແມ່ນບໍ່? ເຮົາເອົາກໍດີ ມັນກໍຍັງອັນນັ້ນໄດ໋ ອັນນີ້ພັດເອົາແມ່ເຮືອນ ພັດແພງກວ່າຄົນນັ້ນ ກວ່າລູກອີກ ເອົາແມ່ແພງກວ່າລູກໂຍກ. ແຕ່ໃຈຂ້ອຍຊິບໍ່ເອົາແລ້ວແມ່ນະ ມັນແພງ ເອົາລູກຫັ້ນແຫຼະ. ໂຍ ພັດໄຄຍັງໜຸ່ມອີກ ຜູ້ເຖົ້າພັດແພງກວ່າຜູ້ໜຸ່ມໂຍ. ບໍ່ເອົາແລ້ວເຮີ້ຍເນາະ ນັ້ນໄປສັງ ໄປຜູ້ທີ່ເສຍເງິນ. ໄປໄດ້ແຕ່ເບິດຫຼາຍ ຫຼາຍເຕີບ ກໍບໍ່ຫຼາຍເນາະພໍ່ໃຫຍ່ເນາະ. ແສນພຸ້ນແຫຼະເນາະພໍ່ໃຫຍ່ເນາະ. ໂຍ ຈັກແສນພໍ່ໃຫຍ່ ພໍ່ໃຫຍ່ໄປ ມັນໄລ່ເບິດແລ້ວ ພໍດີ 800,000 ໂລດໄດ້ໄປໄດ໋. 800,000 ໂລດແຫຼະ 800,000 ກີບນີ້ດອກ. ມັນມີແຕ່ພໍ່ໃຫຍ່ ພັນປາຍກວ່າ ພັນກວ່າບາດ ຕ້ອງຊື້ກິນອີກ. ຂ້ອຍໄປປ່ຽນເງິນອັນບ່ອນເຮົາກິນເຂົ້າຫັ້ນກໍ 1,000 ກໍເບິດເດ້ ເງິນກ່ອນນັ້ນເດ້ອີກ. ບາດນີ້ເງິນອັນໂຕອັນຂ້ອຍຖືໄປແຕ່ເຮືອນນີ້ກໍ 300,000 ກໍເຊັດໄດ໋. ໄດ້ພໍ່ໃຫຍ່ແລ້ວ ໄດ້ພໍ່ໃຫຍ່ກ້ອຍກຸ້ງນະ ແລ້ວແຫຼະ. ເອົາແລ້ວ ກິນແລ້ວເຂົ້າເຊົ້າຈົ້ານະ. ເອົາ ກິນແລ້ວຫາກໝູແລ້ວ ແລ້ວກໍຊິກິນອີກແລ້ວບໍ່ເນາະ. ມັນກໍ ມັນກໍຊິບໍ່ແລ້ວແລ້ວ ມັນ 11 ໂມງແລ້ວນີ້. 11 ໂມງແລ້ວ. ກ້ອຍກຸ້ງ ເຈົ້າຊັ້ນເຮັດໄວອີ່ຫຼີຫຼໍເນາະ. ມີຫຍັງອັນນີ້ ສົ້ມຜັກບໍ່? ເປີດຮ້ານເດີ ກັບນ້ອງເຈົ້າ ກັບຫຼານເຈົ້າ ເບິ່ງເດີ. ເປີດຮ້ານ ຊິຍາດຊະກ່ອນ. ໂອ້ຍ ອີ່ຫຼີແລ້ວ ຕົ້ມປາກໍເປັນເນາະພໍ່ໃຫຍ່. ຮະ? ຕົ້ມປາເຮັດຢູ່ກິນເປັນເບິດ ສະບາຍ. ນີ້ແຫຼະຄົນໂສດ ຄົນໂສດຢູ່ຜູ້ດຽວ ແລ້ວກະຄັນໝູ່ບໍ່ມາເຮັດກິນເຮັດຢູ່ນຳ ແລ້ວກະບໍ່ມີແລ້ວເນາະ. ເຮັດໄດ້ຊັ້ນ ຢາກຊິແລ້ວ ຄັນຢາກເອົາເຈົ້າຊັ້ນມາຢູ່ນຳ ລາວກໍບໍ່ມາ ລາວຄາເຮືອນລາວ ເຮັດໄດ້ຊັ້ນ. ລາວກໍມາສົ່ງເຮັດກິນໃຫ້ກິນຢູ່ດອກ ບໍ່ຕິລາວດອກ. ແລ້ວລາວກໍຜູ້ດຽວ ຫາກຜູ້ດຽວຫາກໃຄໄດ້ ລາວຍັງມີລູກຢູ່. ເຮົານີ້ຕິ ລູກກໍບໍ່ມີ ຫຼານກໍບໍ່ມີ ຢູ່ຜູ້ດຽວອີ່ຫຼີນະ. ໄດ້ ບໍ່ຊັດ ອັນມື້ໃດລະຊິມາຢູ່ເລີຍນະ? ຍັງເຫິງປານໃດ? ວັນທີເທົ່າໃດ ເດືອນຫຍັງ ປີຫຍັງ? ດຽວນີ້ມັນຍັງສອງພັນເທົ່າໃດກວ່າ 2026 ໃຊ່ບໍ່? 2026 ແລ້ວ. ກະວ່າ 3000 ພຸ້ນບໍ່? ໂອ້ ຄັນວ່າ 3000 ຂ້ອຍກໍຊິໄປອັນນັ້ນ ປີ 3000 ປີໃດເນາະ ອາຈານ? ປີ 3000 ອາຈານ ປີ 3000 ບໍ່? ປີ 3000 ແລ້ວກໍບອກວ່າປີ 3000 ເດີ. ເອົາຢູ່ພຸ້ນນະ ເອົາຢູ່ພຸ້ນນະ ຕິດເບິ່ງເຈົ້າມັນຫຼາຍຄົນ. ເອົາມາພີ້ ໂຕນີ້ເບົາແຫຼະ. ນີ້ ຂ້ອຍກັບເບົາແຫຼະນີ້ຢູ່ນີ້ເນາະ. ເທໂທ ໂທ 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 ຄັກສະເໝັກພໍ່ໃຫຍ່ພຸ້ນ ມັນຄັກອີ່ຫຼີອັນນີ້ ເບິດຢູ່ໃນນີ້ ໃນອັນເມືອງລາວນີ້ນະ. ບຸນປາກເດ້ເນາະພໍ່ໃຫຍ່ເນາະ. ເອົາແລ້ວ ມັນທັງມີນະນີ້ ບຸນປາກ ພໍ່ໃຫຍ່ເທິງເບົາແຫຼະເນາະ ບຸນປາກນີ້ ຈັ່ງໄດ້ກິນໄດ້ ມີຄົນເຮັດໃຫ້ ເພິ່ນເວົ້າວ່າປາກເຂັດປາກຫຍ້ຳ ເວົ້າຫຍັງກໍໄດ້ອັນນັ້ນ ມັນໄຄໄດ໋. ມະກອກຂ້ອຍເກັບແມ່ນຈັກ ຄືວ່າແນວຫັ້ນໜ່ວຍໜຶ່ງ. ໃສ່ແນ່ເນາະ.